ປັນເສັ້ນທາງແຕ່ກ່ອນ ມັນຍາກອີ່ຫຼີເດ້ ຈະເປັນພູໂຕສູງສຸດ ຫຼືວ່າຕອນສະໄໝສົງຄາມເນາະ ຂັ້ນໄດໂຕນີ້ ອັນນີ້ ໄມ້ໂຕນີ້ຈົນເປື່ອຍໝົດ ຕອນທີ່ສະໄໝສົງຄາມ. ກາບສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດເຂົ້າປ່າຄືເກົ່າທຸກຄົນ. ຕອນນີ້ເຮົາມາໃຊ້ຊີວິດໃນປ່າ 3 ຄືນ 4 ວັນເດ້ທຸກຄົນ. ອັນນີ້ທຸກຄົນ ພູໂຕສູງໆທຸກຄົນ ເຮົາໄປໃຊ້ຊີວິດຜູ້ດຽວໄດ້ 3 ຄືນ 4 ວັນ. ເຮົາໄປເປັນເສັ້ນທາງແຕ່ກ່ອນເນາະ ມີເສັ້ນທາງໂຮຈິມິນເລີຍ. ອັນນີ້ຢູ່ເທິງກະເຮົາເດີນແຕ່ບ້ານປະມານ 2 ຊົ່ວໂມງ ຫຼື 2 ຊົ່ວໂມງປາຍເດ້ທຸກຄົນ. ຫຼືວ່າຊາເຮົາເດີນມັນຄວາມສູງພູໂຕນີ້ທຸກຄົນ ພູບ້ານເຮົາເອງເນາະ. ອັນນີ້ຈະເປັນບ້ານເຮົາເອງເນາະທຸກຄົນ. ໂອ້ໂຫ ເອົາ ຕິດຕາມໄປນຳກັນເລີຍທຸກຄົນ. ທຸກຄົນ ເພາະວ່າເຮົາເດີນແຕ່ນີ້ມັນຮອດຈຸດທີ່ເຮົາໄປເນາະ ປະມານໝົດມື້ເລີຍ ບໍ່ໄດ້ປະມານເນາະ ປະມານ 3 ໂມງ ຫຼື 2 ໂມງເຄິ່ງ ປະມານນັ້ນແຫຼະທຸກຄົນ. ເຮົາໄປແຕ່ນີ້ມັນໄກເຕີບໄດ໋ ແຕ່ນີ້ມັນຮອດຈຸດທີ່ເຮົາໄປກະຕິດຊາຍແດນລາວຫວຽດນາມເລີຍ. ເຮົາໄປທີ່ຈຸດເຮົາໄປປະມານຮອດທີ່ຊາຍແດນລາວຫວຽດນາມ ໄປຫາໝາກໄມ້ ຫຼືວ່າໝາກອີ່ຫຍັງ ຂ້ອຍກະຍັງບໍ່ໄດ້ຮູ້ຄືກັນເດ້ທຸກຄົນ. ເອົາ ຕິດຕາມຕະຫຼອດທຸກຄົນ ດຽວໄປ. ອັນນີ້ທຸກຄົນ ກຳລັງຢາກຮອດທີ່ພູທີ່ສູງໆເນາະ. ໂອ້ ນີ້ທຸກຄົນ ພູໂຕນີ້ ເຮົາຈະຂຶ້ນພູໂຕນີ້ປະມານ ຫຼື ປະມານ 40 ນາທີ ໃຫ້ເຮົາຂຶ້ນ ປະມານ 40 ນາທີ ຫຼືວ່າ 50 ນາທີ ປະມານນັ້ນແຫຼະທຸກຄົນ. ຫຼືວ່າເຮົາເດີນແຕ່ນີ້ມັນຮອດທີ່ຈຸດເຮົາໄປກະ ຫຼືວ່າ 2 ໂມງເຄິ່ງ ຫຼືວ່າ 3 ໂມງ. ຕອນນີ້ກະຈັກປະມານ 8 ໂມງ ຫຼືວ່າ 9 ໂມງທຸກຄົນ. ອັນນີ້ໂມງ ໂອ້ໂຫ 9 ໂມງຍັງເນາະ. ເຮົາເດີນ ຫຼືວ່າພີ່ນ້ອງເບິ່ງອີກໂມງ ໃນຕອນແລງທີ່ຮອດຈຸດທີ່ຂ້ອຍໄປເດ້ທຸກຄົນ. ເອົາ ພັກຜ່ອນທີ່ຢູ່ນີ້ກ່ອນທຸກຄົນ ພັກຜ່ອນຢູ່ນີ້ກ່ອນ ໃຫ້ຈະມີແຮງອີກເນາະ. ຕອນນີ້ມັນໂຄດເມື່ອຍເດ້ ເດີນ ເຮົາເດີນແຕ່ບ້ານມັນແຕ່ເຊົ້າເດ້ ເຮົາເດີນປະມານ 6 ໂມງເຄິ່ງ ເຮົາເດີນແຕ່ບ້ານ. ເຮົາຈະພັກຜ່ອນປະມານ 20 ນາທີເດ້ ເຮົາພັກຜ່ອນໃຫ້ມີອີກແຮງເນາະ ຈະເດີນຕໍ່ອີກພູໂຕນີ້ທຸກຄົນ ໃຫ້ມີແຮງ. ເອົາທຸກຄົນ ຈະເດີນຕໍ່ອີກ. ເຮົາຈະໄປເລື້ອຍໆເນາະ ເຮົາຈະລຸຍຕໍ່ເລື້ອຍໆ ລຸຍຕໍ່ປ່າ ລຸຍໄປເລື້ອຍໆທຸກຄົນ ຢູ່ປ່າໂຕນີ້. ໂອ້ໂຫ. ຂົວຕົວນີ້ເລີຍ. ໂອ້ໂຫ ໂອ້ ທຸກຄົນ ອັນນີ້ແຫຼະຢູ່ປ່າເລິກເນາະ ແຕ່ວ່າໂຕນີ້ກະຢູ່ກົ້ນພູເດ້ ບໍ່ໄດ້ຮອດຢູ່ເທິງພູ. ອັນນີ້ຈະເປັນກົ້ນພູ ຈະຮອດມັນ ເບິ່ງຕົ້ນໄມ້ມັນແບບໃຫຍ່ໆ ປະມານນີ້ແຫຼະ. ຢູ່ເທິງພູກະປະມານນີ້ຄືກັນເດ້. ເຮົາໄປ ອັນນີ້ທຸກຄົນ ອັນນີ້ຈະເປັນເສັ້ນທາງແຕ່ກ່ອນເນາະ ແຕ່ສະໄໝອັນສົງຄາມເນາະ ເປັນເສັ້ນທາງແຕ່ກ່ອນ ເປັນເສັ້ນທາງໂຮຈິມິນເນາະ. ຢູ່ເທິງກະມັນຫຼາຍຖ້ຳ ຖ້ຳຢູ່ໃນພູທີ່ຕອນສະໄໝສົງຄາມທີ່ເຂົາໄປເນາະ ເຂົາໄປຢູ່ໃນຖ້ຳ ຫຼາຍໆຖ້ຳ ແຕ່ຕອນນີ້ກໍບໍ່ໄດ້ໄປຖ່າຍທີ່ຖ້ຳເນາະ ແຕ່ເດືອນຕໍ່ໄປທີ່ມາຖ່າຍ. ຕອນນີ້ກໍຜູ້ດຽວບໍ່ກ້າໄປເນາະ ຢູ່ໃນຖ້ຳທີ່ເຂົາຢູ່ຕອນສະໄໝສົງຄາມເນາະ. ອັນນີ້ຈະເປັນເສັ້ນທາງໂຮຈິມິນເດ້ ແຕ່ເສັ້ນທາງແຕ່ກ່ອນເລີຍ. ເອົາ ໄປທຸກຄົນ. ອັນນີ້ແຫຼະທຸກຄົນ ເປັນເສັ້ນທາງມາແບບນີ້ເລີຍເນາະ ເປັນເສັ້ນທາງແຕ່ກ່ອນ ມັນຍາກອີ່ຫຼີເດ້ ຈະເປັນພູໂຕສູງໆ ກະບໍ່ມີເສັ້ນທາງ ກະເປັນ ເຂົ້າໄປເປັນເສັ້ນທາງໂຕນີ້ເນາະ ມັນຍາກ ມັນແບບນີ້ເລີຍ. ເອົາ ທຸກຄົນມາເບິ່ງທີ່ເຮົາໄປ ຫຼືວ່າຍາກສ່ຳໃດເນາະ ຕາມທີ່ເຮົາໄປ ລອດຫຼືບໍ່ລອດເນາະ. ໂອ້ໂຫ ໂອ້ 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 ລອດແລ້ວທຸກຄົນ. ໂອ້ ເຮົາດີໃຈເນາະ ມັນລອດທີ່ເຮົາໄປ ເປັນເສັ້ນທາງມັນໂຄດຍາກອີ່ຫຼີເດ້. ອັນນີ້ເບິ່ງເສັ້ນທາງນີ້ເລີຍ. ໂອ້ ພູປ່າ ພູຟ້າປ່າໄມ້ນີ້ງາມອີ່ຫຼີເດ້. ມັນຕົ້ນໃຫຍ່ ມັນສູງ ໂຕໃຫຍ່ໆ ມັນເດ້ ບໍ່ຈັກວ່າຕົ້ນໄມ້ຫຍັງອັນນີ້. ຕົ້ນໄມ້ໂຕນີ້ກະມີໝາກເດ້ ປະມານເດືອນ 10 ຫຼືວ່າໝາກເນາະ ຕົ້ນໄມ້ໂຕນີ້. ອັນນີ້ເຮົາຂຶ້ນຈະເປັນແຖວນີ້ເລີຍ ເຮົາຈະເດີນ. ແຕ່ນີ້ມັນຮອດຈະເທິງພູກໍປະມານ 20 ນາທີ ເຮົາຈະຂຶ້ນ ປະມານນັ້ນເດ້ທຸກຄົນ. ໂອ້ຍ ແນວນັ້ນແຫຼະທຸກຄົນ ເຮົາໃຊ້ຊີວິດໃນປ່າມັນກະທໍລະມານ ມັນແບບນີ້ແຫຼະ ເຮົາໃຊ້ ໂອ້ຍ ຫຼືວ່າບໍ່ແມ່ນໄດ໋ ຄືວ່າເຮົາໃຊ້ຊີວິດໃນປ່າ ຫຼືວ່າ ໂອ້ຍ ບໍ່ເມື່ອຍ ມັນເມື່ອຍໄດ໋ ກະເຮົາມັນແຕ່ນ້ອຍເຮົາເຄີຍໃຊ້ຊີວິດໃນປ່າ ຫຼືວ່າໄປ ຕອນນີ້ກະໄປຜູ້ດຽວ ກະເຮົາໄປຜູ້ດຽວເນາະ. ໂອ້ ທຸກຄົນ ມີຄັນໄດເນາະ ຄັນໄດໂຕນີ້ກະມັນດົນແລ້ວທຸກຄົນ ຕອນທີ່ ຫຼືວ່າຕອນສະໄໝສົງຄາມເນາະ ຄັນໄດໂຕນີ້ ອັນນີ້ໄມ້ໂຕນີ້ຈົນເປື່ອຍໝົດ ຕອນທີ່ສະໄໝສົງຄາມ ເຂົາເຮັດຄັນໄດທີ່ໄປຢູ່ພູໂຕນີ້ເນາະ. ໂອ້ໂຫ ອັນນີ້ໄມ້ໂຕນີ້ກໍຈົນເປື່ອຍໝົດເດ້ ອັນນີ້ທຸກຄົນ. ໂອ້ໂຫ ເຮົາຕ້ອງຂຶ້ນຈະລະວັງເດ້ ອັນນີ້ມາເບິ່ງໄມ້ນີ້ ຈົນເປື່ອຍໝົດ. ຕ້ອງລະວັງເດ້ທຸກຄົນ ຄັນໄດໂຕນີ້ມັນໄມ້ວ່າຈົນເປື່ອຍໝົດເນາະ ເຮົາຂຶ້ນກະເຮົາຕ້ອງລະວັງເລີຍ ຫຼືວ່າຫັກຄັນໄດໂຕນີ້ກະ ໂອ້ໂຫ ອັນນີ້ແຫຼະທຸກຄົນ ເສັ້ນທາງມັນໂຄດຍາກເນາະ ເຂົາບໍ່ໄດ້ເຮັດຄັນໄດໂຕນີ້ມັນຂຶ້ນບໍ່ໄດ້ເລີຍເນາະ ເປັນເສັ້ນທາງໂຕນີ້ແຫຼະທຸກຄົນ ມັນຈະຂຶ້ນລະ ຂຶ້ນບໍ່ໄດ້ເລີຍ ບໍ່ໄດ້ເຮັດຄັນໄດໂຕນີ້. ປະມານ 10 ປາຍນາທີເຮົາຈະຂຶ້ນຈະຮອດຢູ່ເທິງເນາະ ຢູ່ເທິງກະເຮົາກະເຄີຍຂຶ້ນເນາະ ຢູ່ເທິງກໍຈະມີພູໂຫໂລນ ຫຼືວ່າງາມແບບໃດກະພີ່ນ້ອງໄປເບິ່ງນຳກັນ ຫຼືວ່າໄປຕິດຕາມໄປນຳກັນເລີຍ. ໄປທຸກຄົນ. ຢາກຮອດແລ້ວທຸກຄົນ ຮອດແລ້ວທີ່ຢູ່ເທິງພູເນາະ. ໂອ້ໂຫ ດີໃຈເນາະ ເຮົາຈະຂຶ້ນຈະຮອດແລ້ວ ຢູ່ເທິງພູ. ໂອ້ໂຫ ນີ້ທຸກຄົນ ອັນນີ້ຢູ່ເທິງພູແລ້ວເດ້. ໂອ້ໂຫ ຮອດແລ້ວ ເປັນເສັ້ນທາງເຮົາຂຶ້ນເນາະໂຕນີ້. ໂອ້ໂຫ ພັກຜ່ອນກ່ອນທຸກຄົນ ເຮົາພັກຜ່ອນປະມານ ເຮົາພັກຜ່ອນປະມານ 15 ນາທີເນາະ ຫຼືວ່າ 20 ນາທີ ເຮົາພັກຜ່ອນ ເຮົາຈະເປັນໂຄດເມື່ອຍອີ່ຫຼີເດ້. ໂອ້ໂຫ ຮອດແລ້ວທຸກຄົນ ເຮົາກໍຕ້ອງດີໃຈ ເຮົາຂຶ້ນແຕ່ເຊົ້າເນາະ. ຕອນນີ້ກໍປະມານຮອດຢູ່ເທິງພູກໍປະມານຈັກໂມງແລ້ວທຸກຄົນ? ມາເບິ່ງໂມງກ່ອນ ເຮົາມາເບິ່ງນຳກັນໂມງ. ໂອ້ໂຫ 10 ໂມງຍັງເດ້ ເຮົາຈະຂຶ້ນ ແຕ່ວ່າ ແຕ່ບໍ່ໄກປານໃດເນາະ ວ່າເຮົາຂຶ້ນມັນຊ້າ ຫຼືວ່າ ກໍ ເປົາໂບໂລເຮົາມັນໜັກເນາະ ຫຼືວ່າປືນຕົວນີ້ກະໜັກເດ້ ເຮົາວ່າໄປມັນໜັກກະເຮົາຂຶ້ນຊ້າເນາະ. ໂອ້ໂຫ. ທຸກຄົນ ຕອນນີ້ກະເຮົາພັກກະປະມານນີ້ແຫຼະ ເຮົາພັກທີ່ໃຫ້ມີແຮງເນາະ ກະເຮົາພັກແລ້ວປະມານ 15 ນາທີ ຫຼື 20 ນາທີ ເຮົາຕ້ອງເດີນຕໍ່ອີກເນາະ ຫຼືວ່າທຸກຄົນມາເບິ່ງທີ່ຢູ່ພຸ້ນກະມີພູໂຫໂລນເນາະ. ຕອນນີ້ກະທະເລໝອກອອກ ຫຼືວ່າບໍ່ມີທະເລໝອກນີ້ ໂອ້ ມັນໂຄດງາມອີ່ຫຼີເດ້ ພູໂຫໂລນນີ້. ເອົາ ໄປທຸກຄົນ ມາໄປເບິ່ງທີ່ພູໂຫໂລນເນາະ. ນີ້ທຸກຄົນ ເຮົາໄປ ດຽວຊິເປັນຮອດພູໂຫໂລນເນາະ. ນີ້ ໂອ້ໂຫ ທຸກຄົນ ດີໃຈເນາະ ບັນຍາກາດ ຫຼືວ່າທຳມະຊາດ ມັນດີຂະໜາດເລີຍເນາະ. ໂອ້ໂຫ ທຸກຄົນ ໄປ ມາໄປເບິ່ງທີ່ທຳມະຊາດ ຫຼືວ່າແບບໃດ ຢູ່ໃນພູໂຫໂລນ ຫຼືວ່າບົນພູເຂົາໂຕນີ້. ໂອ້ໂຫ ທຸກຄົນ. ນີ້ ອັນນີ້ແຫຼະທຸກຄົນ ຢູ່ເທິງພູເດ້ ອັນນີ້ຢູ່ເທິງທີ່ພູທີ່ສູງໆເດ້ ເປັນພູໂຫໂລນໂຕນີ້. ໂອ້ໂຫ ທຸກຄົນ ໂຄດງາມນີ້ເລີຍເນາະ. ໂອ້ ຫຼືວ່າບໍ່ໄດ້ຝົນຕົກກັນ ຫຼືວ່າແດດອັນນີ້ ຫຼືວ່າ ໂອ້ໂຫ ທຸກຄົນ ງາມອີ່ຫຼີເລີຍ. ໂອ້ໂຫ ທຸກຄົນ ອັນນີ້ຈະເປັນພູໂຫໂລນເນາະ. ໂອ້ໂຫ ໂຄດງາມອີ່ຫຼີເລີຍ. ໂອ້ໂຫ ທຸກຄົນ ອັນນີ້ຈະເປັນຢູ່ພູບ້ານເຮົາເອງນະ ຈະເປັນພູໂຫໂລນໂຕນີ້. ໂອ້ໂຫ ເອົາ ທຸກຄົນ ຊິເດີນຕໍ່ເນາະ. ຈັກໜ້ອຍກະຢູ່ລຸ່ມກະມີຫ້ວຍເນາະ ຫຼືວ່າເຮົາໄປ ຫຼືວ່າເຮົາຕັກຫ້ວຍຢູ່ພຸ້ນທຸກຄົນ ຢູ່ລຸ່ມໆຫັ້ນ ຫຼືວ່າເຮົາໄປເຮັດກິນ. ຕອນນີ້ກະຍັງບໍ່ໄດ້ກິນອາຫານຕອນທ່ຽງເລີຍ ບໍ່ໄດ້ກິນເຂົ້າຕອນທ່ຽງເລີຍເດ້ທຸກຄົນ. ນີ້ທຸກຄົນ ຈະເປັນທຳມະຊາດສວຍສົດງົດງາມ ເພາະວ່າທຳມະຊາດດີທີ່ສຸດເລີຍ. ໂອ້ໂຫ ເອົາ ທຸກຄົນ ຕອນນີ້ກະ ຄລິບນີ້ກະມັນພຽງສ່ຳນີ້ແຫຼະທຸກຄົນ. FC ຜູ້ໃດທີ່ຮັບຊົມ ບ່າວຄິດຕ້ອງຂອບຄຸນຫຼາຍໆ. ໃຫ້ໂຊກດີມີແຮງ ລ່ຳລວຍເໝິດສູ່ຄູ່ສູ່ຄົນ. ບາຍບາຍທຸກຄົນ ເຈີກັນອີກ EP ຕໍ່ໄປເນາະ.